Okay, we'll get the night. Okay. And our last flight is flight number 162 from Saint Paul to Vientiane, flight number 140. ມີກັບຕັນໃຈດີ ກັບຕັນວ່າໃຫ້ໄປນັ່ງຢູ່ຫ້ອງຂັບເນາະ ເປັນຫ້ອງຂັບຢູ່ພີ້ເດີ ຫ້ອງຂັບຢູ່ພີ້ ເພິ່ນໃຫ້ອະນຸຍາດໃຫ້ໄປນັ່ງ ໄປເບິ່ງ ໄປ observe ນຳ. ຕື່ນເຕັ້ນເລີຍ ຄັ້ງແລກທີ່ໄດ້ໄປນັ່ງຫ້ອງຂັບ. ທ່ານກຳລັງ set up ລະບົບ ເພາະວ່າເປີດເຄື່ອງມາເລີຍ. ຂັ້ນຕອນການກະກຽມຄວາມພ້ອມ ເຮົາຈະທົດລອງກ່ອນ ທົດລອງ function ທົດລອງເຄື່ອງອີ່ຫຍັງຕ່າງໆ ວ່າພ້ອມບໍ່ ພ້ອມທີ່ຈະບິນບໍ່. ດຽວຈະເຊັກເບິ່ງ. 5 ahead of Charlie, 5 versus at the 10 seconds, 1 competition. If 5 versus at 30 seconds is 2 competition. And then if I take a memory, take off, if I take a checklist, normal take a checklist, and signal operation list, and request ready back fire and land as possible on the captain decision making. ຜູ້ຢູ່ຂວາມືຈະເປັນຜູ້ຊ່ວຍ ຜູ້ນີ້ຈະເປັນກັບຕັນ ເຂົາຈະເຊັກຄ່າຕ່າງໆວ່າຊິບິນໃນຄວາມສູງເທົ່າໃດ. ວ້າວ ໂຄດຕື່ນເຕັ້ນເລີຍ ຄິດວ່າໃນຊີວິດນີ້ຈັກຊິມີອີກຈັກກີ່ຄັ້ງເນາະ ທີ່ໄດ້ມານັ່ງຫ້ອງຂັບນຳກັບຕັນເນາະ. ອັນນີ້ເຮົາເປັນພະນັກງານ ເຮົາມາກວດ ມາ audit ເຂົາເຈົ້າລະຂໍອະນຸຍາດໃຫ້ນັ່ງເນາະ. ເຊັກຄ່າຕ່າງໆ ນ້ຳມັນ Oil pressure. ເພື່ອນ ໂຄດເທ່ເລີຍ ວ້າວ ໂຄດເທ່ເລີຍ. ດຽວນີ້ເຮືອບິນເຮົາກຳລັງເຄື່ອນເຂົ້າໄປຫາລານ ເພື່ອທີ່ຈະບິນແລ້ວເດີ. ຜູ້ໂດຍສານຍັງຂຶ້ນເບິດລະ. ກຳລັງທົບທວນກັນເລື່ອງຄ່າຕ່າງໆ ແລະ ຕົວເລກຕົວຫຍັງຕ່າງໆ ກ່ອນທີ່ຂຶ້ນ ກ່ອນທີ່ບິນຂຶ້ນກັນ. ດຽວນີ້ກຳລັງຊິບິນຂຶ້ນແລ້ວເດີ ດຽວຮອດລານຈອດ ກຳລັງຊິບິນຂຶ້ນເດີ ດຽວມາເບິ່ງນຳກັນ. Are you ready? ກຳລັງຊິເຊີນຫົວຂຶ້ນແລ້ວ. ເບິ່ງກັບຕັນ Power 90%. ນກັບອັນນ່າຜູ້ຊ່ວຍ ເຂົາເຈົ້າລົມກັນວ່າເຂົາຊິຫຼີກຈັ່ງໃດເພື່ອໃຫ້ພົ້ນກ້ອນເມກຕົວນີ້ ເຂົາຈະອາດຈະຫຍັບໄປພື້ນທີ່ໜ້ອຍໜຶ່ງຊີ້ນະ ເຂົາລົມກັນ ເພາະວ່າທາງໜ້າມັນມີກ້ອນເມກ ຄັນຊິບິນຊື່ມັນກໍຕຳກ້ອນເມກນະ ເຂົາເຈົ້າຈຶ່ງວ່າຊິຫຍັບມາເບື້ອງຂວາມືໜ້ອຍໜຶ່ງ. ຫຼັງຈາກທີ່ເຮົາບິນມາໃຊ້ເວລາຢູ່ປະມານ 45 ນາທີ ໃນທີ່ສຸດເຮົາກໍບິນມາຮອດສະໜາມບິນບໍ່ແກ້ວສາກົນ ເຊິ່ງປັດຈຸບັນນີ້ນັກບິນກຳລັງໄຕ່ລະດັບລົງໄປ ເພື່ອທຳການລົງຈອດ ຫຼືວ່າແລນດິງ. ແຕ່ກ່ອນທີ່ນັກບິນຈະທຳການແລນດິງໄດ້, ນັກບິນຕ້ອງໄດ້ປະສານຫາໜ່ວຍງານ ATC ຫຼື Air Traffic Control ເພື່ອຂໍອະນຸຍາດລົງຈອດ ແລ້ວເຂົາເຈົ້າຈະເຄລຍພື້ນທີ່ບໍ່ໃຫ້ມີສິ່ງກີດຂວາງຢູ່ໃນສະໜາມບິນ ເພື່ອຮັບປະກັນຄວາມປອດໄພ. ຫຼັງຈາກໜ່ວຍງານ ATC ຄອນເຟີມວ່າສາມາດລົງຈອດໄດ້, ນັກບິນຈຶ່ງສາມາດເອົາເຮືອບິນລົງຈອດໄດ້. Minimum 200. 100. 50, 40, 30, 20, 10. Okay, 30 seconds, sir. One, two. You both made a perfect landing, huh? No way. ຮອດແລ້ວເດີ ສະໜາມບິນບໍ່ແກ້ວ. ກັບຕັນ ສາຍເຮືອງແສງຢູ່ພື້ນທາງຍ່າງຈະບົ່ງບອກທາງອອກໄປຫາປະຕູສຸກເສີນ. In low light conditions, follow the illuminated escape path to the exits. ໃນກໍລະນີລົງສຸກເສີນໜ້ານ້ຳ, ເສື້ອຊູຊີບຢູ່ກ້ອງຕຳແໜ່ງຂອງທ່ານ. ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເຊິ່ງຈະຮອດໃນເວລາ 12 ໂມງ 07 ນາທີ ຕາມເວລາທ້ອງຖິ່ນ. ອຸນຫະພູມທີ່ສະໜາມບິນປາຍທາງ 27 ອົງສາ. ສຳລັບຖ້ຽວບິນຕອນຂາກັບ ຕັ້ງແຕ່ສະໜາມບິນບໍ່ແກ້ວສາກົນ ມາຫາສະໜາມບິນວັດໄຕ, ເຮົາໄດ້ຂໍອະນຸຍາດກັບຕັນເນາະ ເພື່ອມານັ່ງຢູ່ຫ້ອງອັນນ່າຜູ້ໂດຍສານ ເພື່ອຈະມາຕິດຕາມການເຮັດວຽກຂອງອັນນ່າພະນັກງານບໍລິການຢູ່ຫ້ອງໂດຍສານ.